ສະບາຍດີ ສະບາຍດີຕອນແລງທຸກຄົນເອີຍ. ມື້ນີ້ອາກາດຄ່ອນຂ້າງວ່າດີ ເບິ່ງແມ ນີ້ທຸກຄົນ ວັນພະຈັນເຕັມດວງ. ໂອ້ຍ ໜ້າບົງໜ້າບ້ານເຮົາ ກ່ອນນອນຄ່ຳຄືນນີ້ ບໍ່ຄິດບໍ່ຝັນວ່າມັນຈະເຈີພາບບັນຍາກາດງາມໆແບບນີ້ ເຫັນບໍ່? ຕອນນີ້ 8 ໂມງແລ້ວທຸກຄົນເອີຍ ເຫັນບໍ່? ພະຈັນເຕັມດວງ ນີ້. ໂອ້ຍ ຟັງສຽງເພງເຂົາເຈົ້າຮ້ອງຢູ່ພຸ້ນນີ້. ເຮົາກໍຈູດ ບໍ່ແມ່ນຈູດຂີ້ເຫຍື້ອນະ ຈູດໃບໄມ້ຊື່ໄດ໋. ນີ້ ອາກາດກໍ 19 ອົງສາ. ໂອ້ຍ ຈັ່ງວ່າແມ່ນ ມັນໜາວ ມັນໜາວທຸກຄົນເອີຍ. ດຽວຍ່າງມາເລາະລຽບເບິ່ງສວນເຮົາເບິ່ງດູ ນີ້ ທຸກຄົນເບິ່ງແມ. ອັນນີ້ສວນ ແຕ່ບໍ່ມີຫຍັງດອກ ມີແຕ່ຫົວສີໄຄຫັ້ນແຫຼະທຸກຄົນເອີຍ ນະ ຫົວສີໄຄ. ຫັນມາທາງນີ້ ອ້າວ ແຈ້ງແດ່ ເຫັນບໍ່? ຄວາມຈິງມັນມືດແລ້ວໃດ໋ທຸກຄົນເອີຍ ມືດແລ້ວ. ໂອ້ຍ 8-9 ໂມງ. ໝົດຊອຍນີ້ກໍມີແຕ່ເຮົາຫຼັງດຽວ ຫຼັງນີ້ ຫຼັງນີ້ກໍສອງສາມມື້ມາເທື່ອໜຶ່ງ. ສອງຫຼັງຢູ່ຫັ້ນຮ້າງ ຫຼັງຖັດຫຼັງນີ້ໄປກໍຮ້າງ ກາຍສີ່ແຍກໄປໜ້ອຍໜຶ່ງກໍມີຢູ່ຫັ້ນສີ່ແຍກ ໜຶ່ງ ສອງ ສາມ ຢູ່ທາງນັ້ນກໍມີສາມຫຼັງ. ຢູ່ພຸ້ນມັນລ້ຽວເຂົ້າໄປມັນມໍ່ກ່ອນນີ້ ມັນສັ້ນ ຊອຍສັ້ນທາງນັ້ນນະ ແຕ່ວ່າຊອຍຂອງເຮົານີ້ຊອຍຍາວ. ຄັນຄົນຢູ່ກໍ ໂອ້ຍ ກໍໜຶ່ງ ສອງ ສາມ ສີ່ ຫ້າຫຼັງ ເຂົາກໍໜຶ່ງ ສອງ ສາມ ສີ່ ເຂົາຢູ່ສີ່ຫຼັງ ຫ້າຫຼັງຄືກັນ ແຕ່ລະຊອຍກໍຫ້າຫຼັງໝົດນະທຸກຄົນ. ນີ້ ໂອ້ ແຕ່ວ່າບ້ານຫຼັງນີ້ນີ້ງາມຢູ່ເດ້ ອັນນ່າເບິ່ງ ເຫັນບໍ່? ພະຈັນ ຈັກອັນໃດເປັນພະຈັນ ຈັກອັນໃດເປັນດອກໄຟ. ນີ້ ບ້ານຫຼັງນີ້ກໍຮ້າງຫຼາຍປີແລ້ວ ຊ້ຳກໍຢູ່ຫຼັງດຽວ. ສະອອນໝາກກະທັນນີ້ເດ້ ເບິ່ງແມ ທຸກຄົນ ເຫັນບໍ່? ຂະໜາດກາງຄືນເຮົາຍັງເຫັນບໍ່ ເປັນໜ່ວຍອຳປຸ້ມອຳເປ້ມໝາກກະທັນໝົດແລ້ວນະ. ພຸ້ນນະ ເປີດແຟລດຂຶ້ນມາ ປາ ເບິ່ງໝາກກະທັນ ປາໂທ້ ໂທ້ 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 ເບິ່ງແມ ຄວາມມັນດົກ ຄວາມມັນເປັນຫຼາຍນະ ເບິ່ງແມ. ໂອ້ຍ ບໍ່ໃຫ້ເວົ້າ ເອົາ ມາເບິ່ງ ຄັນໄຟດັບແລ້ວກໍຊິເຂົ້າໄປນອນນັ້ນແຫຼະທຸກຄົນເອີຍ. ທາງນັ້ນກໍເປັນອີກຮ່ອມໜຶ່ງ ເຫັນບໍ່? ໝາຍຄວາມວ່າແຕ່ລະຮ່ອມແຕ່ລະຊອຍນີ້ມັນຈະມີເຮືອນຢູ່ສອງຟາກຝັ່ງ ແລ້ວກໍເບື້ອງນັ້ນກໍເປັນຮ່ອມໜຶ່ງມີເຮືອນສອງຟາກຝັ່ງ. ໝາຍຄວາມວ່າຄັນຮ່ອມຊວນຮ່ອມກໍຊິມີເຮືອນຄົນຫັນຫຼັງໃສ່ກັນ ເຫັນບໍ່? ນີ້ດິນຕົວນີ້ຕອນໜຶ່ງ ຄັນມີເຮືອນຢູ່ກໍຫັນຫຼັງໃສ່ຕົວນັ້ນ. ທາງໜ້າເຮືອນສອງຫຼັງກໍເປັນຮ່ອມຈົນໄປສຸດພຸ້ນ ແລ້ວກໍໂຄ້ງມາໃສ່ນີ້ ແຕ່ວ່າຍັງບໍ່ທັນມີຄົນມາຢູ່ເທື່ອ ມັນກໍເລີຍເປັນຮ່ອມຕັນເນາະ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະທຸກຄົນເອີຍ ເຂົ້ານອນກ່ອນເດີ.